ສະບາຍດີພີ່ນ້ອງ, ຕອນນີ້ຫຼັງຈາກທີ່ວ່າແລ້ວເຂົ້ານາແຊງແລ້ວເນາະ ກໍຊິລົງນາປີຕໍ່ເນາະພີ່ນ້ອງ. ເບິ່ງດູນາປີມີແຕ່ກົກອີ່ຫຍັງນີ້ ທາງບ້ານເຂົາເອີ້ນວ່າກົກໝາກພິກຜີເນາະ. ກົກອັນນີ້ນີ້ສຳຄັນທີ່ສຸດເລີຍ, ເວລາເຮົາໄປຂຸດໄປຫຍັງມັນນີ້ ມັນຈະຄັນໆເດ້ ຄັນບໍ່ໃສ່ເສື້ອແຂນຍາວນີ້. ໂອ້ ປາດ ໂຕຫຼາຍ ຖືວ່າຫຼາຍເຕີບນະ. ໂອ້ໂຫ ຕ້ອງເອົາລົດເຂົາແລ່ມາໄຖນີ້. ໂອ້ໂຫ ຕ້ອງໃຊ້ລົດເຂົາມາໄຖຈັ່ງຊິໄດ້. ໂອ້ ຊິໄດ້ເຂົ້າໄດ້ນ້ຳຢູ່ບໍ່ນີ້? ເບິ່ງ ເບິ່ງພີ່ນ້ອງ. ຕ້ອງໃຫ້ລົດເຂົາມາໄຖໃຫ້ເດ້ ຈັກຊິໝົດຈັກພັນນະ ໄຖໄຮ່ໄຖນານະ. ກົກໝາກພິກຜີນີ້ກໍຫຼາຍເລີຍ. ໂອ້ ໄຮ່ນີ້ບໍ່ຫຼາຍປານໃດ ສອງໄຮ່ນັ້ນ ຢາກຫຼາຍແດ່ເນາະ ແຕ່ກໍຖືວ່າບໍ່ຫຼາຍປານໃດ. ໃສ່ຈົກສັບແຫຼະ. ອໍ ໂທ້ ນາປີກະຊິປະມານນີ້. ມາເບິ່ງໄຮ່ໃຫຍ່ອັນນີ້ ປາດໂທ້. ໄຮ່ໃຫຍ່ນີ້ກໍແຮງບໍ່ເວົ້າ ນາເປັນນາ. ໂອ້ຍ ກະດອກກະເດຍເລີຍ. ວ້າ ໂຕ ມີແຕ່ກົກໝາກພິກຜີ ຈັກຊິວ່າຄືກັນ. ອໍ ໜາຕຶບເລີຍ. ອໍ ໂຕ ມີແຕ່ລົດເຂົາແຫຼະ ດຸດເອົາລົດນີ້ ກວດອອກ ກວດອອກ ແລ້ວກໍໄຖນຳ. ອໍ ທາງນີ້ ທາງນັ້ນນະບໍ່ມີ ທາງນັ້ນນະ. ໂທ້ ມັນກະຊິປະມານນີ້ເນາະ. ໄຖເອົາ ໃຊ້ລົດໄຖນີ້ບໍ່ໄຫວແລ້ວ ລົດໄຖໜ້ອຍ ດິນແຂງເປັນແຂງເດ້ ບໍ່ຈັກຫຍ້ານີ້ແນ່.